າງການເມືອງ, ແນວຄິດໜັກແໜ້ນ, ປະຕິບັດຕາມແນວທາງຂອງພັກ ແລະ ນະໂຍບາຍຂອງລັດ, ຍົກສູງນ້ຳໃຈສາມັກຄີຮັກແພງການຮຽນ, ຮັກສາກຽດສັກສີ ແລະ ພາບພົດຂອງຄູອາຈານ, ປະຕິບັດບັນດາລະບຽບການຂອງກະຊວງສຶກສາທິການ ແລະ ກໍ່ສ້າງຫວຽດນາມ ແລະ ກະຊວງສຶກສາທິການ ແລະ ກິລາລາວ, ມີຄວາມໃກ້ຊິດສະໜິດສະໜົມກັບເພື່ອນຮ່ວມງານ ແລະ ເປັນທີ່ເຄົາລົບຮັກແພງຂອງນັກຮຽນ. ສອງ, ດ້ານການປະຕິບັດໜ້າທີ່ການສິດສອນ ໂດຍປະຕິບັດຕາມຂໍ້ຕົກລົງເລກທີ 2802 ຂອງລັດຖະມົນຕີກະຊວງສຶກສາທິການ ແລະ ກໍ່ສ້າງຫວຽດນາມ ອາຈານ ຫວໍ ດິງເຈືອງ ແລະ ເລີ່ມປະຕິບັດການສິດສອນຢູ່ໂຮງຮຽນ ມສ ມິດຕະພາບລາວຫວຽດນາມ ເລີ່ມແຕ່ວັນທີ 1 ພະຈິກ 2023 ຈົນເຖິງປັດຈຸບັນ. ໃນໄລຍະສົກຮຽນປີ 2023 ຫາ 2025 ໂຮງຮຽນໄດ້ມອບໝາຍໃຫ້ສະຫາຍສອນພາສາຫວຽດສອງຊັ້ນ ຄືຊັ້ນ ມ.6 ມ.7 ໃນນັ້ນມີ 10 ຫ້ອງຮຽນ ແລະ ຈຳນວນຊົ່ວໂມງ 20 ຊົ່ວໂມງຕໍ່ອາທິດ. ນອກຈາກການສິດສອນແລ້ວ, ອາຈານຍັງຖືເອົາການພົບປະແລກປ່ຽນບົດຮຽນ, ຖ່າຍທອດປະສົບການໃຫ້ແກ່ຄູອາຈານໃນພາກວິຊາພາສາຫວຽດນາມ, ຄົ້ນຄວ້າ, ສິດສອນທ່ວງທັນກັບແຜນການສອນ, ກວດກາໃຫ້ຄະແນນ ແລະ ສົ່ງຄະແນນໃຫ້ຫ້ອງວິຊາການທັນຕາມກຳນົດເວລາ. ຍາມໃດອາຈານກໍທຸ່ມເທເຫື່ອແຮງ ຊ່ວຍເຫຼືອນັກຮຽນ ແລະ ຄູສອນພາກວິຊາພາສາຫວຽດນາມ. ສາມ, ການເຄື່ອນໄຫວຕ່າງໆ, ອາຈານມັກເຂົ້າຮ່ວມກິດຈະກຳຮ່ວມອື່ນໆທີ່ໂຮງຮຽນຈັດຂຶ້ນ ເຊັ່ນ ງານວິທະຍາສາດ, ງານແຂ່ງຂັນສິລະປະຂອງໂຮງຮຽນ, ງານສະຫຼຸບການແຂ່ງຂັນສິລະປະ ແລະ ກິລາ, ເຂົ້າຮ່ວມການເຄື່ອນໄຫວຢ້ຽມຢາມ ແລະ ໃຫ້ກຳລັງໃຈເພື່ອນຮ່ວມງານເມື່ອເຈັບປ່ວຍ, ປະສົບກັບຄວາມຫຍຸ້ງຍາກໃນຊີວິດ ແລະ ຍົກສູງນ້ຳໃຈສາມັກຄີຮັກແພງເພື່ອຊ່ວຍເຫຼືອນ້ອງນັກຮຽນ ແລະ ຄູອາຈານໃນໂຮງຮຽນ. ເນື່ອງໃນໂອກາດອັນສະຫງ່າລາສີນີ້, ຂ້າພະເຈົ້າຂໍສະແດງຄວາມຂອບອົກຂອບໃຈຢ່າງເລິກເຊິ່ງຕໍ່ພັກຄອມມູນິດຫວຽດນາມ, ລັດຖະບານແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ແລະ ພະນັກງານຊ່ຽວຊານ ກໍຄືປະຊາຊົນຫວຽດນາມ ທີ່ໄດ້ຊ່ວຍເຫຼືອແບ່ງປັນອັນລ້ຳຄ່າ. ໃນນາມຕາງໜ້າໂຮງຮຽນ, ຂ້າພະເຈົ້າຂໍຂອບໃຈສະຫາຍທີ່ໄດ້ປະກອບສ່ວນກຳລັງແຮງ ແລະ ສະຕິປັນຍາຂອງຕົນເພື່ອຊ່ວຍເຫຼືອໂຮງຮຽນຂອງພວກຂ້າພະເຈົ້າ. ພວກຂ້າພະເຈົ້າຈະລະນຶກເຖິງຄຸນງາມຄວາມດີຂອງອາຈານ ຫວໍ ດິງເຈືອງ ແລະ ຫວັງວ່າໃນສົກຮຽນທີ່ຈະມາເຖິງ, ອາຈານຈະສືບຕໍ່ສິດສອນ ແລະ ເຮັດວຽກຮ່ວມກັບພວກເຮົາຢູ່ໂຮງຮຽນ ມສ ມິດຕະພາບລາວຫວຽດນາມ. ສຸດທ້າຍ, ຂ້າພະເຈົ້າຂໍອວຍພອນໃຫ້ບັນດາສະຫາຍການນຳ ແລະ ອາຈານ ຫວໍ ດິງເຈືອງ ຈົ່ງມີສຸຂະພາບເຂັ້ມແຂງ, ມີຄວາມຜາສຸກ, ປະສົບຜົນສຳເລັດໃນຊີວິດ ແລະ ສືບຕໍ່ປະກອບສ່ວນພັດທະນາສາຍພົວພັນມິດຕະພາບ ທີ່ເປັນມູນເຊື້ອ ແລະ ຄວາມສາມັກຄີແບບພິເສດລະຫວ່າງລາວຫວຽດນາມ. ຂໍຂອບໃຈ. ເອົາ ຕໍ່ໄປຂໍມອບໃຫ້ທ່ານຈັດຕັ້ງພິທີ. ແລະ ທີ່ຜ່ານໄປນັ້ນກໍແມ່ນການສະຫຼຸບການປະຕິບັດໜ້າທີ່ຂອງຄູຊ່ຽວຊານຫວຽດນາມໃນຕະຫຼອດໄລຍະສອງສົກຮຽນທີ່ຜ່ານມາ, ເຊິ່ງວ່າເພິ່ນກໍໄດ້ມີຜົນງານຫຼາຍດ້ານເນາະ ທີ່ໂດດເດັ່ນໃນການປະກອບສ່ວນຊ່ວຍເຫຼືອໂຮງຮຽນ ມສ ມິດຕະພາບລາວຫວຽດນາມຂອງພວກເຮົາ. ເຈົ້າ, ເຊິ່ງໃນວາລະຕໍ່ໄປນີ້ ຂ້າພະເຈົ້າຂໍຮຽນເຊີນທ່ານ ພົນປະເສີດ ເສດຖາທິລາດ ຜູ້ອຳນວຍການໂຮງຮຽນ ຂຶ້ນກ່າວສະແດງຄວາມຂອບໃຈຕໍ່ຄູຊ່ຽວຊານຫວຽດນາມຂອງພວກເຮົາ. ຂໍຮຽນເຊີນ. ຮຽນທາງທ່ານທູດວັດທະນະທຳຫວຽດນາມປະຈຳ ສປປ ລາວ, ຮຽນທ່ານປະທານສະມາຄົມພໍ່ແມ່ນັກຮຽນ, ຮຽນທ່ານເນາະ ອາຈານສອນຫວຽດນາມ ທ່ານຄູ ອາຈານທັງໝົດເນາະ. ທີ່ນີ້ມີສິ່ງສຳຄັນເນາະ ທີ່ເຮົາໄດ້ຈັດພິທີເພື່ອສົ່ງອາຈານເລື່ອງນັ້ນທີ່ໄດ້ສິດສອນຢູ່ນຳພວກເຮົາມາໄດ້ 3-4 ປີ. ສະນັ້ນ ກໍໄດ້ນຳຕາງໜ້າຄະນະອຳນວຍການໂຮງຮຽນ ຕາງໜ້າຄະນະພັກ ຂໍສະແດງຄວາມຂອບໃຈ. ສ່ວນວ່າຜົນງານຂອງທ່ານນັ້ນ ທາງໜ່ວຍງານວິຊາການກໍໄດ້ສະຫຼຸບໄປຫຼາຍເຕີບແລ້ວ ໃນນາມໂຮງຮຽນເນາະ ກໍຄືຕາງໜ້າຄູອາຈານທັງໝົດນະ ສະແດງຄວາມຂອບໃຈນຳອາຈານລຽງທີ່ໄດ້ອຸທິດເຫື່ອແຮງສະຕິປັນຍາ ຄົ້ນຄວ້າເອົາບົດສອນຕ່າງໆ ເພື່ອມາສອນໃຫ້ລູກຫຼານນັກຮຽນເຮົາໄດ້ມີພື້ນຖານເນາະ ໃນການໄດ້ພາສາຫວຽດນາມ ເປັນຕົ້ນກໍແມ່ນນັກຮຽນ ມ.6 ມ.7 ເນາະ ທີ່ໄດ້ໄປຮຽນເນາະ ຢູ່ຫວຽດນາມ ກໍຖືວ່າເຂົາເຈົ້າໄດ້ພື້ນຖານພາສາຫວຽດນາມນະ ຖືວ່າໄດ້ດີພໍສົມຄວນນະ ໄດ້ຮັບຄຳຍ້ອງຍໍຊົມເຊີຍຈາກສະຖາບັນນັ້ນເນາະ ຢູ່ຫວຽດນາມນັ້ນວ່າ ພື້ນຖານທີ່ນັກຮຽນເຮົາຮຽນຢູ່ ຖືວ່າໄດ້ພື້ນຖານພາສາຫວຽດນາມດີ. ໜຶ່ງໃນນັ້ນກໍແມ່ນຜົນງານຂອງອາຈານເຍືອງເນາະ ທີ່ໄດ້ສິດສອນທາງພາກພາສາຫວຽດນາມຂອງຄູອາຈານ. ສະນັ້ນເນາະ ທາງອາຈານເຍືອງກໍໄດ້ ອາດຊິເວົ້າກໍແມ່ນ ເກືອບວ່າແມ່ນອ້າຍນ້ອງກັນດຽວກັນຫັ້ນເນາະ ມາສອນຢູ່ໂຮງຮຽນເຮົານີ້ເນາະ ເປັນເພື່ອນເປັນສະຫາຍ ເປັນອ້າຍເປັນນ້ອງກັນ ຮຽນຮູ້ວັດທະນະທຳຂອງລາວເຮົາໄດ້ຫຼາຍເຕີບເນາະ ຫຼາຍເນາະ. ສະນັ້ນ ເຖິງວ່າເນາະ ອາຈານເຍືອງຈະໄດ້ຖືກມາສອນຢູ່ນີ້ ຫຼືວ່າອາດຈະໄປສອນຢູ່ບ່ອນໃໝ່ ກໍຂໍໃຫ້ມາແວ່ຢ້ຽມຢາມຖາມຂ່າວເນາະ ໂຮງຮຽນ ມຊ ມິດຕະພາບລາວຫວຽດນາມເນາະ ອາຈານເຍືອງເນາະ ເພື່ອຮັກແພງສາມັກຄີຄືເກົ່າເນາະ. ສະນັ້ນ ໃນນາມອີກເທື່ອໜຶ່ງເນາະ ໃນນາມຕາງໜ້າທາງໂຮງຮຽນເນາະ ກໍຂໍຂອບໃຈຫຼາຍໆ ແລ້ວກໍຂອບໃຈລວມກັບສະຖານທູດເນາະ ອາຈານທັງເນາະ ທີ່ໄດ້ໃກ້ຊິດຕິດແທດນະກັບໂຮງຮຽນຂອງພວກເຮົາເນາະ ໃຫ້ການຊ່ວຍເຫຼືອເນາະ ເພາະວ່າທາງດ້ານວັດທະນະທຳກໍຄືດ້ານອື່ນເນາະ ທີ່ວ່າພັດທະນາໂຮງຮຽນນັ້ນ ກໍໃຫຍ່ກໍແມ່ນຂໍຂອບໃຈລັດຖະບານທັງສອງ ຄື ສສ ຫວຽດນາມ ແລະກະ ສປປ ລາວ ຂໍໃຫ້ສາຍພົວພັນມິດຕະພາບລາວຫວຽດນາມນີ້ ໝັ້ນຄົງທະນົງແກ່ນຊົ່ວການນານ. ຂໍຂອບໃຈ. ໃນວາລະຕໍ່ໄປເນາະ ຂ້າພະເຈົ້າຂໍຮຽນເຊີນອາຈານ ຫງວຽນ ດິງເຊືອງ ຂຶ້ນກ່າວສະແດງຄວາມຮູ້ສຶກເນາະ ຂອງຕົນເອງຕໍ່ພິທີ ຕໍ່ໂຮງຮຽນ ມຊ ມິດຕະພາບລາວຫວຽດນາມຂອງພວກເຮົາ. ຂໍຮຽນເຊີນ. Kính thưa quý vị đại biểu, kính thưa quý thầy cô giáo cùng các em học sinh trường phổ thông hữu nghị Lào Việt Nam. Lời đầu tiên, tôi xin kính chúc quý vị đại biểu, thầy cô giáo và các em học sinh đều có sức khỏe và lời chào trân trọng nhất. Kính thưa quý vị đại biểu, thưa quý thầy cô giáo, thực hiện đề án nâng cao chất lượng và hiệu quả hợp tác Việt Nam Lào trong lĩnh vực giáo dục và phát triển nguồn nhân lực giai đoạn 2021-2030 giữa Chính phủ Việt Nam và Chính phủ Lào, kế hoạch hợp tác giữa Bộ Giáo dục và Đào tạo Việt Nam và Bộ Giáo dục Thể thao Lào. Hàng năm, Bộ Giáo dục Đào tạo tuyển chọn cử giáo viên sang giảng dạy tiếng Việt tại Lào. Bản thân tôi rất vinh dự được Bộ Giáo dục và Thể thao Lào cử về công tác tại trường phổ thông hữu nghị Lào Việt Nam cho đến bây giờ là 4 năm học với hai nhiệm kỳ từ 2021 đến 2025. Thời gian công tác gắn bó tại trường 4 năm học là thời gian ý nghĩa trong hành trình tuổi thanh xuân của tôi. Tôi còn nhớ từ ngày đầu của nhiệm kỳ 2021-2023 mới đến nhận nhiệm vụ công tác, tâm trạng tôi rất lo lắng, bỡ ngỡ với môi trường làm việc mới, sự bất đồng về ngôn ngữ và hiểu biết văn hóa, phong tục tập quán cũng như trong sinh hoạt còn hạn chế. Nhưng cho đến khi đến nơi, tôi đã nhận được từ các thầy cô được đón tiếp, hỗ trợ, giúp đỡ tận tình và tạo điều kiện thuận lợi cho tôi trong sinh hoạt cũng như trong công tác giảng dạy. Cho đến nhiệm kỳ 2023-2025, tôi đã quen dần với môi trường sinh sống và làm việc tại nơi đây. Tôi đã cảm nhận được sự gần gũi, thân thiện của các bạn dành cho tôi. Tôi đã xem đây như ngôi nhà thứ hai của chính mình. Tôi xin gửi lời cảm ơn chân thành, sâu sắc nhất đến Đại sứ quán Việt Nam tại Lào, Bộ Giáo dục và Thể thao Lào, Sở Giáo dục và Thể thao Thủ đô Viêng Chăn, đặc biệt là ban giám hiệu, quý thầy cô giáo cùng các em học sinh của nhà trường đã luôn gắn bó, tạo mọi điều kiện và đồng hành với tôi, giúp đỡ tôi hoàn thành xuất sắc trong hai nhiệm kỳ. Tôi hy vọng và mong muốn sẽ tiếp tục được đồng hành với quý thầy cô trong nhiệm kỳ tiếp theo. Được làm việc ở trường phổ thông hữu nghị Lào Việt Nam là bước tiến quan trọng giúp tôi trưởng thành cả về nhận thức, kỹ năng và có những trải nghiệm quý báu của nghề nhà giáo. Tôi sẽ không bao giờ quên được những giờ dạy học cho các em học sinh cũng như các thầy cô giáo, những buổi giao lưu đầm ấm tình cảm, đoàn kết hữu nghị ở ký túc xá, trong nhà trường. Đó sẽ là món quà vô giá cho bản thân tôi, là những kỷ niệm đẹp trong cuộc đời tôi. Kính thưa quý vị đại biểu, quý thầy cô giáo, giờ đây cảm xúc của tôi hơi lẫn lộn, là hoài niệm, bối rối và cả một chút bùi ngùi luyến tiếc. Ngay từ ngày đầu vào trường cho đến bây giờ, tôi đang đứng ở đây, nhưng chỉ trong thời gian ngắn nữa thôi, tôi phải chia tay các bạn, kết thúc hai nhiệm kỳ công tác để trở về đơn vị cũ. Dù vậy, tôi sẽ luôn nhớ mãi những kỷ niệm đẹp khi được làm việc cùng quý thầy cô giáo, đặc biệt là các bạn luôn bên cạnh tôi mỗi khi tôi gặp khó khăn, vui buồn trong cuộc sống. Tôi hy vọng rằng quý thầy cô luôn mạnh khỏe, công tác tốt và thăng tiến trong công việc. Nhà trường ngày càng phát triển cả về số lượng cũng như chất lượng trong giáo dục. Với tôi, các thầy cô giáo trường hữu nghị Lào Việt Nam mãi là một gia đình, là người bạn, người anh, người chị, người em đáng quý. Trong thời gian hai nhiệm kỳ công tác tại trường, tôi vẫn còn nhiều thiếu sót, mong quý thầy cô thông cảm và bỏ qua cho tôi. Có lẽ điều trân quý nhất đối với tôi không phải là thành tích khen thưởng mà chính là tình cảm của những con người nơi đây. Trong hai nhiệm kỳ công tác tại trường, tôi đã có dịp tới thăm 20 gia đình, các thầy cô giáo trong trường, xây dựng được mối quan hệ đoàn kết hữu nghị giữa đơn vị trường Trung học phổ thông Anh Sơn 1 và trường phổ thông hữu nghị Lào Việt Nam. Tôi cảm nhận được tình cảm chân thành, ấm áp, đoàn kết, hữu nghị mà các bạn đã dành cho tôi và trường tôi. Người ta thường nói, điều còn lại sau mỗi chuyến đi là những người bạn tuyệt vời. Bởi vậy, khi tôi có những người đồng hành tuyệt vời cùng đi với mình trong suốt thời gian hai nhiệm kỳ qua, tôi không còn gì phải nuối tiếc nữa. Có thể trong nhiệm kỳ tới, tôi sẽ được quay trở lại, hay 1 năm, 2 năm sau, hoặc không bao giờ trở lại làm việc cùng các bạn nữa. Nhưng với tôi, được gặp và làm việc, giao lưu cùng các bạn ở đây là điều may mắn của bản thân tôi. Tôi hy vọng dù bất cứ hoàn cảnh nào, với vai trò nào, tôi vẫn sẽ được đón nhận những tình cảm tốt đẹp từ các bạn. Như nhà thơ Chế Lan Viên đã viết: "Khi ta ở chỉ là nơi đất ở, khi ta đi đất phong hóa tâm hồn." Một lần nữa, xin kính chúc quý vị đại biểu, quý thầy cô giáo cùng các em học sinh luôn mạnh khỏe, công tác tốt và gặt hái được nhiều thành công trong cuộc sống. Chúc cho tình đoàn kết hữu nghị đặc biệt vĩ đại giữa hai nước Việt Nam và Lào chúng ta mãi mãi xanh tươi, đời đời bền vững. Tôi xin chân thành cảm ơn và hẹn gặp lại các bạn. ຮຽນຄະນະປະທານທີ່ເຄົາລົບ ແລະ ນັບຖື, ບັນດາທ່ານແຂກທີ່ມີກຽດ, ສາມັກຄີຮັກແພງມາຍັງບັນດາຄູອາຈານ ໂຮງຮຽນ ມຊ ມິດຕະພາບລາວຫວຽດນາມ. ຄວາມຮູ້ສຶກທຳອິດທີ່ຂອງຂ້າພະເຈົ້າທີ່ຢາກເວົ້າຕໍ່ຄູອາຈານນັ້ນ ຂ້າພະເຈົ້າ ບັນດາຄູອາຈານ ແລະ ຂ້າພະເຈົ້າຂໍອວຍພອນໃຫ້ບັນດາຄະນະນຳຂອງໂຮງຮຽນ ມຊ ມິດຕະພາບລາວຫວຽດນາມ ພ້ອມດ້ວຍຄູອາຈານໂຮງຮຽນ ມຊ ມິດຕະພາບລາວຫວຽດນາມ ຈົ່ງມີສຸຂະພາບແຂງແຮງ, ປະສົບຜົນສຳເລັດໃນໜ້າທີ່ວຽກງານ. ຮຽນບັນດາທ່ານແຂກທີ່ນັບຖື ແລະ ຮັກແພງ, ເພື່ອປະຕິບັດຕາມແຜນພັດທະນາ ເພື່ອຍົກສູງຄຸນນະພາບ ແລະ ສາຍພົວພັນມິດຕະພາບຂອງສອງປະເທດ ລາວຫວຽດນາມ ຢູ່ໃນຂົງເຂດການສຶກສາ ກໍຄືການພັດທະນາບຸກຄະລາກອນ ຢູ່ໃນໄລຍະຊ່ວງປີ 2021 ຫາ 2030 ໃນລະຫວ່າງທີ່ ລະຫວ່າງສອງລັດຖະບານ, ລັດຖະບານຫວຽດນາມ ແລະ ລັດຖະບານຂອງລາວ ພັດທະນາຕາມແຜນພັດທະນາ ລະຫວ່າງກະຊວງສຶກສາທິການ ແລະ ກິລາຂອງຫວຽດນາມ ແລະ ກະຊວງສຶກສາທິການ ແລະ ກິລາຂອງລາວ. ແຕ່ລະປີ ທາງກະຊວງສຶກສາທິການ ແລະ ກິລາຂອງຫວຽດນາມ ຈະມີການທີ່ວ່າສົ່ງຊ່ຽວຊານຫວຽດນາມມາປະຕິບັດໜ້າທີ່ຊ່ວຍເຫຼືອຢູ່ກັບປະເທດຂອງພວກເຮົາ. ເພື່ອປະຕິບັດຕາມແຜນພັດທະນາດັ່ງກ່າວ, ຂ້າພະເຈົ້າເອງມີກຽດຢ່າງຍິ່ງທີ່ວ່າໄດ້ຖືກໜ້າທີ່ມອບໝາຍຈາກກະຊວງສຶກສາທິການ ແລະ ກິລາຫວຽດນາມ ເພື່ອໃຫ້ມາປະຕິບັດໜ້າທີ່ ແລະ ເຮັດວຽກຢູ່ທີ່ໂຮງຮຽນ ມຊ ມິດຕະພາບລາວຫວຽດນາມຂອງພວກເຮົາ. ມາຮອດປັດຈຸບັນນີ້ ຂ້າພະເຈົ້າກໍໄດ້ເຮັດ ໄດ້ສອນຢູ່ໂຮງຮຽນຫຼັງນີ້ມາແລ້ວ 4 ປີ ເປັນ ສອງສົກຮຽນ ນັບຕັ້ງແຕ່ສົກຮຽນ 2021 ຫາ 2025. ຢູ່ໃນໄລຍະເວລາທີ່ວ່າຂ້າພະເຈົ້າມາເຮັດວຽກຢູ່ໃນໂຮງຮຽນ ມຊ ມິດຕະພາບລາວຫວຽດນາມ ເປັນເວລາ 4 ປີນີ້ ສຸດທີ່ມີຄວາມໝາຍຄວາມສຳຄັນສຳລັບຂ້າພະເຈົ້າ ແລະ ອີກຢ່າງໜຶ່ງ ເວລາທີ່ຂ້າພະເຈົ້າມາທຳອິດ ຂ້າພະເຈົ້າກໍມີຄວາມຮູ້ສຶກຕື່ນເຕັ້ນຕົກໃຈ ເພາະວ່າສຳລັບຕົວຂ້າພະເຈົ້າເອງກໍຍັງບໍ່ທັນໄດ້ຮູ້ວ່າຮີດຄອງປະເພນີຂອງລາວ ຫຼືວ່າວັດທະນະທຳຂອງລາວ ຫຼືວ່າພາສາການປາກເວົ້າຫຍັງຂອງລາວເຮົາເປັນແນວໃດ ເພາະວ່າຂ້າພະເຈົ້າເອງກໍບໍ່ສາມາດທີ່ວ່າ ຍັງບໍ່ທັນໄດ້ຮູ້ພາສາລາວ ແລະ ບໍ່ຮູ້ວ່າຈະດຳລົງຊີວິດແບບໃດ ກໍຄິດນ້ອຍໃຈໃຫ້ກັບຕົວເອງວ່າທີ່ສາມາດປະຕິບັດໜ້າທີ່ຂອງຕົນເອງຢູ່ກັບໂຮງຮຽນຫຼັງນີ້ໄດ້ບໍ່. ແຕ່ຕໍ່ມາ ເມື່ອເວລາທີ່ຂ້າພະເຈົ້າໄດ້ມາເຖິງໂຮງຮຽນຫຼັງນີ້ແລ້ວ ຂ້າພະເຈົ້າມີຄວາມຮູ້ສຶກພາກພູມໃຈຫຼາຍ ເພາະວ່າໂຮງຮຽນຫຼັງນີ້ກໍປຽບເໝືອນດັ່ງເຮືອນຫຼັງທີສອງຂອງຂ້າພະເຈົ້າ ເພາະວ່າເວລາທີ່ຂ້າພະເຈົ້າໄດ້ມາສອນຢູ່ໃນໂຮງຮຽນຫຼັງນີ້ເປັນເວລາ 4 ປີ ຮູ້ສຶກວ່າບັນດາຄະນະນຳ ຄູອາຈານໂຮງຮຽນ ມຊ ມິດຕະພາບລາວຫວຽດນາມ ພ້ອມດ້ວຍນ້ອງນັກຮຽນເບິດທຸກຄົນ ແລະ ພ້ອມດ້ວຍຄູອາຈານທີ່ຢູ່ຫໍພັກ ກໍໄດ້ໃຫ້ຄວາມຊ່ວຍເຫຼືອຂ້າພະເຈົ້າ ບໍ່ວ່າຈະເປັນທາງດ້ານພາສາປາກເວົ້າ ຫຼືວ່າວຽກງານການສິດສອນຕ່າງໆ ໃນການປະຕິບັດ ແລະ ດຳລົງຊີວິດຂອງຂ້າພະເຈົ້າຢູ່ໃນໂຮງຮຽນຫຼັງນີ້ ກໍຄືຢູ່ໃນປະເທດລາວຂອງພວກເຮົາ. ອີກເທື່ອໜຶ່ງ ຂ້າພະເຈົ້າຂໍສະແດງຄວາມຂອບອົກຂອບໃຈຢ່າງສຸດເຊິ່ງ ແລະ ມີຄວາມໝາຍຄວາມສຳຄັນເຖິງສະຖານທູດຫວຽດນາມປະຈຳຢູ່ທີ່ລາວ, ກະຊວງສຶກສາທິການ ແລະ ກິລາ, ພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ແລະ ພິເສດແມ່ນຄະນະນຳ ຄະນະອຳນວຍການໂຮງຮຽນ ມຊ ມິດຕະພາບລາວຫວຽດນາມ ທີ່ໄດ້ຊ່ວຍເຫຼືອຂ້າພະເຈົ້າໃຫ້ປະສົບຜົນສຳເລັດໃນການປະຕິບັດໜ້າທີ່ຢ່າງສະຫງ່າລາສີ. ນອກຈາກນີ້ ຂ້າພະເຈົ້າຫວັງວ່າຂ້າພະເຈົ້າຈະມີໂອກາດທີ່ວ່າຈະໄດ້ສືບຕໍ່ ຫຼືວ່າປະຕິບັດວຽກງານຢູ່ໃນໂຮງຮຽນຂອງພວກເຮົາອີກຕໍ່ໄປ ແລະ ໄດ້ເຮັດວຽກກັບໂຮງຮຽນ ມຊ ມິດຕະພາບລາວຫວຽດນາມນີ້ ເປັນບາດກ້າວທີ່ສຳຄັນທີ່ສຸດຂອງຂ້າພະເຈົ້າ ເພາະວ່າມັນຊ່ວຍໃຫ້ຂ້າພະເຈົ້າສາມາດທີ່ວ່າພັດທະນາການສອນອີ່ຫຍັງໄປອີກແບບໜຶ່ງ ທີ່ຕ່າງຈາກຂອງອັນທີ່ວ່າປະເທດຂອງຂ້າພະເຈົ້າເອງ ຄືແບບວ່າຢູ່ຫວຽດນາມແລ້ວສອນແຕ່ຄົນຫວຽດນາມ ແລ້ວມາສອນເປັນຄົນຕ່າງປະເທດນີ້ ກໍນັບວ່າເປັນປະເທດອ້າຍເອື້ອຍນ້ອງ ແລ້ວກໍນັກຮຽນລາວກໍຮູ້ຈັກຄວາມ ແລ້ວອັນຄູອາຈານກໍເວລາພົບບັນຫາຫຍັງກໍຊ່ວຍເຫຼືອ ແລ້ວຂ້າພະເຈົ້າເອງກໍມີຄວາມຮູ້ສຶກສະໜິດຕິດພັນກັບນ້ອງນັກຮຽນ ກໍຄືກັບຄູອາຈານຂອງໂຮງຮຽນ ມຊ ມິດຕະພາບລາວຫວຽດນາມ. ນັ້ນແມ່ນຂອງຂວັນອັນລ້ຳຄ່າທີ່ສຸດ ທີ່ເປັນຂອງຂວັນອັນລ້ຳຄ່າທີ່ສຸດສຳລັບຂ້າພະເຈົ້າເອງ. ແລ້ວອີກເທື່ອໜຶ່ງມາຮອດນີ້ ຂ້າພະເຈົ້າເອງກໍຮູ້ສຶກແບບໂສກເສົ້າງ່ອມເຫງົາ ຫຼືວ່າຮູ້ສຶກຄິດຮອດຄິດເຖິງໂຮງຮຽນຫຼັງນີ້ ເພາະວ່າຈະເປັນອັນປີສຸດທ້າຍທີ່ອັນເພິ່ນປະຕິບັດໜ້າທີ່ຢູ່ນີ້ ແລ້ວຄວາມຮູ້ສຶກພາກພູມໃຈທີ່ວ່າບໍ່ສາມາດເວົ້າເປັນຄຳເວົ້າໄດ້ເນາະ ອັນນັ້ນແມ່ນ ແລ້ວ ໃຫ້ເຕັມນະ. ຂ້າພະເຈົ້າເອງຫວັງວ່າຂ້າພະເຈົ້າຈະມີໂອກາດທີ່ຈະໄດ້ມາປະຕິບັດໜ້າທີ່ຢູ່ໃນໂຮງຮຽນຫຼັງນີ້ອີກ. ແລ້ວອີກມື້ນີ້ກໍເປັນການທີ່ວ່າອຳລາພາຈາກກັນຢູ່ໃນການປະຕິບັດໜ້າທີ່ຂອງຂ້າພະເຈົ້າເນາະ ທີ່ວ່າໄດ້ມາສິດສອນຢູ່ໃນໂຮງຮຽນຫຼັງນີ້ເປັນສົກຮຽນທີສອງແລ້ວ. ແຕ່ວ່າຈັ່ງໃດກໍພິເສດກັບຄວາມຮູ້ສຶກຂອງຂ້າພະເຈົ້າ ເວລາທີ່ວ່າພົບຄວາມຫຍຸ້ງຍາກອີ່ຫຍັງກັບຄູອາຈານ ເຮົາໃຫ້ຄວາມຊ່ວຍເຫຼືອໝົດທຸກຢ່າງ ໃຫ້ຄວາມຊ່ວຍເຫຼືອ ຄືກັບຢູ່ນີ້ແລ້ວກໍອົບອຸ່ນ ແບບວ່າເວລາທີ່ຂ້າພະເຈົ້າມາປະຕິບັດໜ້າທີ່ຢູ່ລາວ ຫຼືວ່າສອນຢູ່ໃນໂຮງຮຽນຫຼັງນີ້ ແບບວ່າຈະເຮັດໃຫ້ຂ້າພະເຈົ້າມີແນວຄິດຂອນແຂນວ່າຕ້ອງຄິດຮອດບ້ານ ຫຼືຕ້ອງຄິດຮອດອີ່ຫຍັງ ເພາະວ່າໂຮງຮຽນຫຼັງນີ້ໃຫ້ຄວາມອົບອຸ່ນ ແລ້ວກໍຄືກັບເຮືອນຂອງຂ້າພະເຈົ້າເອງເລີຍ. ແລ້ວສຳລັບຂ້າພະເຈົ້າເອງແມ່ນ ຂອງຂວັນທີ່ລ້ຳຄ່າທີ່ສຸດແມ່ນ ບໍ່ແມ່ນໃບຍ້ອງຍໍ ແລະກະບໍ່ແມ່ນຄຳຍ້ອງຍໍຈາກຄູອາຈານ ຫຼືວ່າອີ່ຫຍັງອື່ນໆ. ອັນນັ້ນແມ່ນສິ່ງທີ່ສຳຄັນທີ່ສຸດແມ່ນຄືຄວາມພາກພູມໃຈທີ່ໄດ້ອາໄສດຳລົງຊີວິດ ແລະກະໄດ້ຮຽນຮູ້ຊຶ່ງກັນແລະກັນ ລະຫວ່າງຄູອາຈານຂອງພວກເຮົາກັບຂ້າພະເຈົ້າ. ນອກຈາກນັ້ນກະເວລາທີ່ວ່າຂ້າພະເຈົ້າປະຕິບັດໜ້າທີ່ຢູ່ບົນໂຮງຮຽນ ມຊ ມິດຕະພາບລາວຫວຽດນາມ ຂ້າພະເຈົ້າກໍໄດ້ສ້າງສາຍພົວພັນ ຫຼືວ່າສາຍພົວພັນລະຫວ່າງໂຮງຮຽນ ມຊ ມິດຕະພາບລາວຫວຽດນາມ ກັບໂຮງຮຽນແອງເຊີນໂບນ ທີ່ວ່າເພິ່ນປະຈຳຢູ່ທີ່ ສສ ຫວຽດນາມ ໄດ້ສ້າງ ໄດ້ສ້າງສາຍພົວພັນ ແລະ ກະທາງໂຮງຮຽນ ມຊ ມິດຕະພາບລາວຫວຽດນາມເຮົາກະໄດ້ໄປຢ້ຽມຢາມຢູ່ທາງໂຮງຮຽນ Angel Wood ເປັນຈຳນວນໜຶ່ງຄັ້ງ. ແລ້ວຂ້າພະເຈົ້າຫວັງວ່າ ບໍ່ວ່າຈະປີໃດກະຢ່າ, ບໍ່ວ່າຈະມີໂອກາດ ຈະເປັນປີໜຶ່ງ ຫຼື 2 ປີ ຫຼືວ່າບໍ່ວ່າຊິຈັກປີກະຢ່າ, ຂ້າພະເຈົ້າຫວັງວ່າ ຖ້າວ່າເວລາໃດທີ່ຂ້າພະເຈົ້າມີໂອກາດໄດ້ມາ ຫຼືວ່າຂ້າພະເຈົ້າກະຫວັງວ່າ ບໍ່ນັບວ່າເປັນເວລາເທົ່າໃດ, ແຕ່ຫວັງວ່າຈະມີໂອກາດທີ່ຈະໄດ້ມາຢ້ຽມຢາມ ຫຼືວ່າໄດ້ມາເຮັດວຽກຮ່ວມກັບຄູອາຈານ ແລະ ນ້ອງນັກຮຽນຂອງໂຮງຮຽນ ມຊ ມິດຕະພາບລາວຫວຽດນາມອີກເທື່ອໜຶ່ງ. ສະນັ້ນອີກເທື່ອໜຶ່ງ ຂ້າພະເຈົ້າຂໍອວຍພອນໃຫ້ບັນດາທ່ານແຂກທີ່ມີກຽດ ພ້ອມດ້ວຍຄູອາຈານ ຄະນະນຳໂຮງຮຽນ ມຊ ມິດຕະພາບລາວຫວຽດນາມ ຈົ່ງມີສຸຂະພາບແຂງແຮງ, ປະສົບຜົນສຳເລັດໃນໜ້າທີ່ວຽກງານ, ຍາດໄດ້ຜົນສຳເລັດອັນຍິ່ງໃຫຍ່ມາສູ່ ແລະ ໂຮງຮຽນ ມຊ ມິດຕະພາບລາວຫວຽດນາມ ຈະມີການພັດທະນາເປັນກ້າວໆ ແລະ ປະສົບຜົນສຳເລັດໃນທຸກໜ້າທີ່ວຽກງານ ແລະ ຂໍອວຍພອນໃຫ້ສາຍພົວພັນມິດຕະພາບລາວຫວຽດນາມ ໝັ້ນຄົງຖະໜົມແກ່ນຊົ່ວກາລະນານ. ຂໍຂອບໃຈ. ແລະ ຕໍ່ໄປກໍຈະເປັນວາລະຂອງການມອບໃບຍ້ອງຍໍ ແລະ ຂອງຂວັນທີ່ລະນຶກໃຫ້ແກ່ຜູ້ຊ່ຽວຊານຫວຽດນາມ. ຂ້າພະເຈົ້າຂໍອະນຸຍາດຜ່ານຂໍ້ຕົກລົງຂອງທ່ານລັດຖະມົນຕີກະຊວງສຶກສາທິການ ແລະ ກິລາ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ສັນຕິພາບ ເອກະລາດ ປະຊາທິປະໄຕ ເອກະພາບ ບັງຄາຖາວອນ. ກະຊວງສຶກສາທິການ ແລະ ກິລາ ເລກທີ 2742/ສສກ ນະຄອນຫຼວງວຽງຈັນ, ວັນທີ 29 ພຶດສະພາ 2025. ຂໍ້ຕົກລົງວ່າດ້ວຍການຍ້ອງຍໍ. ອີງຕາມດຳລັດຂອງນາຍົກລັດຖະມົນຕີວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງກະຊວງສຶກສາທິການ ແລະ ກິລາ ສະບັບເລກທີ 633/ນຍ ລົງວັນທີ 18 ພະຈິກ 2021. ອີງຕາມໜັງສືສະເໜີຂອງພະແນກສຶກສາທິການ ແລະ ກິລາ ນະຄອນຫຼວງວຽງຈັນ ສະບັບເລກທີ 1125/ສກນວ ລົງວັນທີ 22 ເມສາ 2025 ວ່າດ້ວຍການສະເໜີການຍ້ອງຍໍຂັ້ນກະຊວງໃຫ້ຜູ້ຊ່ຽວຊານຫວຽດນາມ. ອີງຕາມການຄົ້ນຄວ້າຂອງກົມຈັດຕັ້ງ ແລະ ພະນັກງານ, ລັດຖະມົນຕີກະຊວງສຶກສາທິການ ແລະ ກິລາ ຕົກລົງ ມາດຕາ 1 ມອບໃບຍ້ອງຍໍຂັ້ນກະຊວງໃຫ້ແກ່ທ່ານ ຫງວຽນ ດິງເຈືອງ ຄູຊ່ຽວຊານຫວຽດນາມ ທີ່ສຳເລັດໜ້າທີ່ການສິດສອນຢູ່ໂຮງຮຽນມັດທະຍົມສຶກສາສົມບູນມິດຕະພາບລາວຫວຽດນາມ ທີ່ມີຜົນງານດີເດັ່ນໃນການປະກອບສ່ວນເຫື່ອແຮງ, ສະຕິປັນຍາ, ຄວາມຮູ້ຄວາມສາມາດເຂົ້າໃນວຽກງານພັດທະນາການສຶກສາ, ວິທະຍາສາດ ແລະ ກິລາ. ມາດຕາ 2 ເພື່ອເປັນການສັນລະເສີນຜົນງານ ແລະ ຈາລຶກຄຸນງາມຄວາມດີໄວ້ໃນກະຊວງສຶກສາທິການ ແລະ ກິລາ. ມາດຕາ 3 ໃຫ້ຫ້ອງການກະຊວງສຶກສາທິການ ແລະ ກິລາ, ກົມຈັດຕັ້ງ ແລະ ພະນັກງານ, ພະແນກສຶກສາທິການ ແລະ ກິລາ ນະຄອນຫຼວງວຽງຈັນ, ພາກສ່ວນທີ່ກ່ຽວຂ້ອງ ຈົ່ງປະຕິບັດຂໍ້ຕົກລົງສະບັບນີ້ຕາມໜ້າທີ່ຂອງໃຜລາວ, ພ້ອມກັນຈັດຕັ້ງພິທີມອບຮັບຢ່າງເປັນທາງການ ແລະ ສົມກຽດ. ມາດຕາ 4 ຂໍ້ຕົກລົງສະບັບນີ້ມີຜົນສັກສິດນັບແຕ່ວັນທີລົງລາຍເຊັນເປັນຕົ້ນໄປ. ລັດຖະມົນຕີ ຮອງສາດສະດາຈານເນາະ ປອ ພຸດ ສິມມາລາວົງ. ເຈົ້າ, ທີ່ຜ່ານໄປນັ້ນກໍແມ່ນຂໍ້ຕົກລົງວ່າດ້ວຍການຍ້ອງຍໍຂອງຄູຊ່ຽວຊານຂອງພວກເຮົາ. ຊັ້ນຕໍ່ໄປ ຂ້າພະເຈົ້າຂໍຮຽນເຊີນອາຈານ ຫງວຽນ ດິງເຈືອງ ຄູຊ່ຽວຊານ ຂຶ້ນຮັບການຍ້ອງຍໍຄັ້ງນີ້ ແລະ ໃຫ້ກຽດຂຶ້ນມອບການຍ້ອງຍໍເນາະ. ຂ້າພະເຈົ້າຂໍຮຽນເຊີນທ່ານ ສົມກຽດ ເນາະ ສຸດທິມະນີວົງ ຕາງໜ້າໃຫ້ພະແນກສຶກສາທິການ ແລະ ກິລາ ເປັນຜູ້ຂຶ້ນມອບໃບຍ້ອງຍໍໃນຄັ້ງນີ້. ຂໍຮຽນເຊີນ. ມອບຂອງທີ່ລະນຶກຈາກໂຮງຮຽນ ມສ ມິດຕະພາບລາວຫວຽດນາມ. ອີກເທື່ອໜຶ່ງເນາະ ຢາກຮຽນເຊີນທາງອາຈານຮຽນອີກເທື່ອໜຶ່ງ ຢືນຢູ່ທາງໜ້າເວທີຂອງພວກເຮົາເນາະ. ແລະ ຕໍ່ໄປຂໍຮຽນເຊີນທ່ານ ພົນປະເສີດ ເສດຖາທິລາດ ຜູ້ອຳນວຍການໂຮງຮຽນ ຂຶ້ນມອບຂອງທີ່ລະນຶກຈາກໂຮງຮຽນ ມສ ມິດຕະພາບລາວຫວຽດນາມຂອງພວກເຮົາໃນຄັ້ງນີ້. ເຈົ້າ ຂໍຮຽນເຊີນ. ອາຈານ ເຊີນຍັງຢືນຢູ່ເວທີກ່ອນເນາະ ເພາະວ່າຍັງຈະມີຫຼາຍພາກສ່ວນເນາະ ເພິ່ນຈະໄດ້ມອບຂອງຂວັນທີ່ລະນຶກໃຫ້ ນອກຈາກທາງໂຮງຮຽນແລ້ວ. ຊັ້ນຕໍ່ໄປຂໍຮຽນເຊີນທາງອາຈານສີປະໄພເນາະ ເພິ່ນມີຂອງຂວັນມາມອບໃຫ້ທາງຜູ້ຊ່ຽວຊານຫວຽດນາມຂອງພວກເຮົາ. ເຈົ້າ ຂໍຮຽນເຊີນ. ເຈົ້າ ຕໍ່ໄປເນາະ ຂໍເຊີນຄະນະຫໍພັກເນາະ ເພິ່ນມີຂອງຂວັນເນາະ ມາມອບໃຫ້ເນາະ. ສ່ວນວ່າສຳລັບຄູອາຈານທ່ານໃດທີ່ວ່າໄດ້ກະກຽມມາ ກໍແມ່ນຂໍໃຫ້ຮຽນເຊີນເດີນຕາມລຳດັບຢູ່ທາງໜ້າເວທີເລີຍເຈົ້າ. ຂໍຮຽນເຊີນ. ເຈົ້າ ທີມງານຫໍພັກເນາະ ສາມາດມາມອບ ແລ້ວກໍຢືນຖ່າຍຮູບຮ່ວມກັບອາຈານເລີຍເນາະ. ລະວັງແມ່ ໃຫ້ກົດບໍ່? ກົດແມ່ ອີດວນ. ທີ່ວ່າໄດ້ມີຂອງຂວັນທີ່ລະນຶກໃຫ້ແກ່ຜູ້ຊ່ຽວຊານຂອງພວກເຮົາໃນຄັ້ງນີ້ ກໍຖືໄດ້ວ່າເປັນງານທີ່ອົບອຸ່ນເນາະ ແລະກໍຢາກໃຫ້ທຸກຄົນໄດ້ຈາລຶກໄວ້ເນາະ ເປັນພາບທີ່ປະທັບໃຈເນາະ ໃຫ້ແກ່ທັງຜູ້ຊ່ຽວຊານ ແລະກໍທາງຜູ້ອາຈານຂອງພວກເຮົາ. ເຈົ້າ ລຳດັບການມອບໃບຮັບຮອງ ແລະກໍຂອງຂວັນທີ່ລະນຶກຖືວ່າໄດ້ຈົບລົງໄປແລ້ວ. ຊັ້ນເພື່ອເຮັດໃຫ້ພິທີຂອງພວກເຮົາໃນມື້ນີ້ມີຄວາມໝາຍ ຄວາມສຳຄັນຢ່າງເລິກເຊິ່ງ, ຂ້າພະເຈົ້າຂໍຖືເປັນກຽດຮຽນເຊີນທ່ານ ໄຂ່ແກ້ວ ດາລາວົງ ປະທານສະມາຄົມພໍ່ແມ່ນັກຮຽນ ຂຶ້ນມີຄຳເຫັນຄຳໂອ້ລົມຕໍ່ພິທີຂອງພວກເຮົາ. ຂໍຮຽນເຊີນ. ເຈົ້າ ຂໍອະນຸຍາດນະ ກ່ອນອື່ນຂໍຮຽນທ່ານຜູ້ ສສ ຫວຽດນາມ ປະຈຳຢູ່ ສປປ ລາວ ຮຽນລະດັບທ່ານປະທານ ແລະ ສຶກສາ ຫຼວງ ການສຶກສາ ອາຈານນັບຖື ຂ້າພະເຈົ້າ ໃນນາມທາງການ ປະທານສະມາຄົມປົກຄອງແຂວງວຽງ ຂອງໂຮງຮຽນ ມສ ມິດຕະພາບລາວຫວຽດນາມ ຂໍສະແດງຄວາມຂອບອົກຂອບໃຈຕໍ່ຜູ້ຊ່ຽວຊານ ທີ່ໄດ້ມາປະຕິບັດໜ້າທີ່ຕາມມອບໝາຍຂອງພັກລັດ. ສະນັ້ນ ຕະຫຼອດໄລຍະ 4 ປີຜ່ານມານີ້ ເຊື່ອໄດ້ວ່າທ່ານໄດ້ມາດຳລົງຊີວິດຢູ່ໃນສະຖານທີ່ແຫ່ງນີ້ ເປັນການທີ່ຈະບັນຍາຍໄດ້ຕໍ່ຜົນງານ ແລະ ຄວາມດີຂອງທ່ານຕະຫຼອດໄລຍະຜ່ານມາ ແລະ ແນ່ນອນ ການສິດສອນ ມັນກະຫຍຸ້ງຍາກ ເນື່ອງຈາກວ່າມັນມີຫຼາຍປັດໄຈ ທັງອ້ອມຕົວ ແລະ ໃນຕົວ ຊີວິດທາງວັດທະນະທຳ ພາສາປາກເວົ້າ ອາຫານການກິນ ຊຶ່ງກະແນ່ນອນ ເປັນຄວາມຕ່າງທີ່ເຄີຍຢູ່ທີ່ໄດ້ຊ່ວຍເຫຼືອນຳ ບ້ານເຮົາ ເປັນ ເຮົາ ເຖິງວ່າເພິ່ນກໍພົບຈຳນວນຫຼາຍ ເປັນກຳລັງໃຈຈາກສະມາຄົມ ກໍຄືຈາກພໍ່ແມ່ນັກຮຽນທັງໝົດທັງມວນນີ້ແຫຼະ ທີ່ມອບນ້ຳໃຈໃຫ້ແກ່ທ່ານ ໃນໂອກາດນີ້. ບໍ່ມີຫຍັງ ຂໍໃຫ້ຄວາມຮັກ ໃຫ້ສຸຂະພາບແຂງແຮງ ສືບຕໍ່ທຳພາລະກິດການສຶກສາຢູ່ໂຮງຮຽນນີ້ໃຫ້ດີຂຶ້ນຕະຫຼອດໄປ. ຂໍຂອບໃຈ. ສ່ວນເລື່ອງພະແນກສຶກສາແຂວງ ຄະນະຕຳຫຼວດ ສຶກສາເມືອງ ພ້ອມດ້ວຍບັນດາຄູອາຈານ ທຸກຄົນ ຄືຫວຽດນາມລາວ ລາວຫວຽດນາມເນາະ ໃນງານປີດ້ານການສຶກສາ ພວກເຮົາກໍໄດ້ສອບພັກສອບລັດ ໄດ້ຍາມໃດກໍໄດ້ເອົາໃຈໃສ່ ບຸລິມະສິດເນາະ ກ່ຽວກັບການເຄື່ອນໄຫວ ອາຈານລາວ ໃນເກົ້າແຂວງ ແລະ ນະຄອນຫຼວງ.